ຫຼາຍຄົນເທຣດໄດ້ກຳໄລ, ແຕ່ເປັນຫຍັງສຸດທ້າຍກັບໄປຕິດລົບຄືເກົ່າ? ຍ້ອນວ່າທຸກຄົນຍັງບໍ່ຮູ້ຈັກວິທີການຮັກສາພອດຂອງເຮົາ, ບໍ່ຮູ້ຈັກວິທີການຮັກສາເງິນໃນກະເປົາຂອງເຮົາ. ສຳລັບຄລິບນີ້, ໃຜທີ່ຢາກໄດ້ທຣິກດີໆໃນການຮັກສາພອດ, ຮັກສາກຳໄລຂອງເຮົາຫັ້ນແຫຼະ ທີ່ເຮົາເທຣດມາໄດ້ນັ້ນ ເຮັດແບບໃດ? ມາເບິ່ງຄລິບນີ້ນຳກັນທຸກຄົນ. ຫຼັງຈາກທີ່ເຮົາເທຣດປັນພອດໄດ້ກຳໄລຕາມແຜນທຸກມື້ທຸກມື້ມາແລ້ວ, ແນ່ນອນ ກຳໄລທີ່ເຮົາໄດ້ນະ ເຮົາຕ້ອງຖອນ. ອັນດັບແລກເຮົາຕ້ອງຖອນ, ຖອນອອກກ່ອນ, ເອົາເງິນເຂົ້າບັນຊີກ່ອນ, ໃຫ້ເຮົາອຸ່ນໃຈກ່ອນ. ຫຼືວ່າຕົ້ນທຶນທີ່ເຮົາຝາກເຂົ້າໄປ 100 200 ເທຣດໄດ້ກຳໄລແລ້ວ, ໂອເຄ ພໍໃຈແລ້ວ ຖອນອອກກ່ອນ. ພໍໃຈໃນທີ່ນີ້ກໍຄື ພໍໃຈວ່າກຳໄລທີ່ເຮົາໄດ້ມານັ້ນ ມັນຫຼາຍພໍທີ່ເຮົາຈະປັນໄປຕໍ່ໄດ້ແລ້ວ. ສະເພາະແຕ່ເອົາກຳໄລປັນໄປເດ້, ເຮົາກໍຮັກສາຕົ້ນທຶນ, ຮັກສາເງິນຕົ້ນຂອງເຮົາ, ຖອນເອົາເງິນເຂົ້າບັນຊີ. ສຳລັບອັນດັບທີໜຶ່ງເລີຍໄດ໋ນີ້ໄດ໋. ແລະ ໂຕຕໍ່ມາ, ໃນເມື່ອພອດເຮົາໃຫຍ່, ເຮົາໄດ້ກຳໄລແລ້ວ, ໃຫ້ຫຼຸດຜ່ອນຄວາມສ່ຽງລົງໄປ. ອັນນີ້ສະບັບຂ້ອຍເລີຍ. ຊ່ວງແລກນີ້ແມ່ນເອົາກຳໄລຫຼາຍ, ເພາະວ່າຕົ້ນທຶນເຮົານ້ອຍເດ້, ເຮົາກໍຕ້ອງກ້າສ່ຽງແດ່ເນາະ, ຢາກໄດ້ກຳໄລຫຼາຍກໍຕ້ອງກ້າສ່ຽງຫຼາຍແດ່. ຫຼັງຈາກທີ່ເຮົາສ່ຽງມາໄດ້ລະດັບໜຶ່ງ, ພອດເຮົາໃຫຍ່, ເຮົາກໍຕ້ອງຫຼຸດຜ່ອນຄວາມສ່ຽງລົງມາ ຈາກ 20% ຕໍ່ມື້ ເຫຼືອເປັນ 15%, ເຫຼືອ 10%, ເຫຼືອ 5% ເນາະ. ເພາະວ່າຖ້າເຮົາສ່ຽງຫຼາຍເກີນໄປ, ກຳໄລທີ່ເຮົາປັນມາ, ເງິນທີ່ເຮົາຫາມາໄດ້ ມັນຈະເສຍກັບໄປເບິດເລີຍຄືເກົ່າເນາະ. ຫຼາຍໆຄົນນີ້ພາດຈຸດນີ້. ເພາະວ່າຫຍັງ? ຕອນທີ່ເຮົາມີຕົ້ນທຶນນ້ອຍ, ເຮົາເອົາກຳໄລແບບຫຼາຍເທົ່າຂອງຕົ້ນທຶນວ່າຊັ້ນຊະ. ຈາກງົບຕົວຢ່າງ 100 ເນາະ, ຈາກ 100 ໄປ 200 300 ແລ້ວບັດນີ້ຕົ້ນທຶນເຮົາຂຶ້ນມາຮອດຫຼັກພັນ, ເຮົາຢາກໄດ້ຈາກຫຼັກພັນນີ້ຂຶ້ນໄປຮອດ 2000 3000, ບັດສຸດທ້າຍຕິດລົບເນາະ. ຢ່າຄິດແບບນີ້, ຢ່າຄິດແບບນີ້ເນາະ, ປ່ຽນຄວາມຄິດໃໝ່, ໃຫ້ຫຼຸດຜ່ອນຄວາມສ່ຽງລົງມາເນາະ. ຕົວນີ້ແຫຼະ, ອັນນີ້ນີ້ເປັນອັນດັບທີສອງເນາະ. ແລະ ໂຕຕໍ່ມາເນາະ, ອັນດັບທີສາມເລີຍນີ້ ໃຫ້ທຸກຄົນຕັ້ງເປົ້າຢຸດ ຫຼືວ່າຕັ້ງເປົ້າໄດ້ກຳໄລເນາະ. ເຮົາຕ້ອງມີຈຸດ take profit ຈຸດ stop loss ຂອງເຮົາໃຫ້ມັນຊັດເຈນ. ຖ້າທຸກຄົນບໍ່ມີ, ຍົກຕົວຢ່າງ ມື້ທີ່ຕະຫຼາດບໍ່ງາມ, ກຣາຟມັນບໍ່ເປັນໃຈ, ເຮົາເຂົ້າໄປເທຣດໃນຮອບນີ້, ເຮົາບໍ່ຕັ້ງ stop loss, ເຮົາເທຣດໄປເລື້ອຍໆ. ເອົາໄປເອົາມາພອດແຕກເບິດ, ກຳໄລທີ່ເຮົາເທຣດສະສົມມາຫຼາຍໆມື້ ຫາຍວັບໄປກັບຕາເນາະ. ອັນນີ້ນີ້ອັນຕະລາຍເນາະ. ໂອເຄທຸກຄົນເນາະ, ກະສຳລັບວິທີການຮັກສາພອດ, ຖ້າວ່າໃຜທີ່ເຮັດໄດ້ສາມຂໍ້ຫຼັກໆຕົວນີ້ເນຍ ໂອເຄແລ້ວເນາະ. ກະໂຕຕໍ່ໄປກະເວົ້າເລື່ອງວິໄນກັບຕົນເອງ, ເທັກນິກທີ່ດີ, ການພັດທະນາ up skill ຄວາມຮູ້ຂອງຕົວເອງເນາະ, ໃນການວິເຄາະກຣາຟ, ໃນການເບິ່ງຕະຫຼາດໃຫ້ເປັນເນາະ. ຕົວນີ້ກະສຳຄັນ, ມັນກະມີຫຼາຍອົງປະກອບເນາະ. ກະແນ່ນອນທຸກຄົນເນາະ, ໃນເດືອນໜຶ່ງເຮົາຄວນທີ່ຈະວາງແຜນໃຫ້ຊັດເຈນ, ເອົາກຳໄລມື້ລະຈັກຫຼຽນ, 1 ເດືອນ 30 ມື້ເຮົາໄດ້ເທົ່າໃດ? ຄືຂ້ອຍເອງ ເທຣດໄປໝົດເດືອນ, ມື້ໄດ້ມື້ເສຍປະປົນກັນໄປກັນມາ, ເອົາໄປເອົາມາກຳໄລໄດ້ບໍ່ໄດ້ຫຼາຍເນາະ, ໃນແຕ່ລະເດືອນກຳໄລໜ້ອຍດຽວເນາະ. ອາດຈະເກັ່ງບາງມື້ ແຕ່ວ່າບາງມື້ກໍລົບໄດ້ຄືກັນເນາະ. ສະຫຼຸບໄປສະຫຼຸບມາແລ້ວກຳໄລໜ້ອຍດຽວເນາະ, ແຕ່ຍັງດີທີ່ເຮົາຍັງພໍມີກຳໄລເນາະ, ກະຕະຫຼາດມັນກະຍັງມີມື້ໃຫ້ເຮົາໄດ້ແກ້ມືຕໍ່ໄປເນາະ. ເຮົາກະບໍ່ພຽງແຕ່ໄດ້ໜ້ອຍກະຍັງໄດ້ເນາະ, ເຮົາຍັງຢູ່ລອດ, ເຮົາຍັງມີໂອກາດ. ສຳລັບໃຜທີ່ກຳລັງເທຣດເນາະ ແລະ ເທຣດທຸກມື້ອີກ, ເທຣດ binary option ນີ້ແຮງຄັກເນາະ, ຄວາມຜັນຜວນທີ່ຮຸນແຮງ, ຄວາມສ່ຽງທີ່ສູງ. ຖ້າงั้ນໃຫ້ມີແຜນດີໆ, ຕ້ອງມີວິໄນກັບຕົນເອງສູງເນາະ ແລະ ສິ່ງສຳຄັນເນາະ ໃຫ້ແບ່ງເອົາເງິນເຢັນມາເທຣດມາລົງທຶນເທົ່ານັ້ນເນາະ. ຕົວນີ້ຂ້ອຍເນັ້ນຢ້ຳຢູ່ເປັນປະຈຳເດີທຸກຄົນເດີເນາະ. ໂອເຄ, ຢ້ຳວ່າທຸກໆການລົງທຶນມີຄວາມສ່ຽງທຸກຄົນ. ຖ້າວ່າຢາກສຶກສາ ຢາກລົງທຶນທາງດ້ານນີ້ ໃຫ້ຕັ້ງໃຈສຶກສາຫາຄວາມຮູ້ກັບຕົວເອງ, ໃຫ້ຕົວເອງມີຄວາມຮູ້ແທ້ໆ ຈຶ່ງຄ່ອຍນຳເງິນມາລົງທຶນເດີທຸກຄົນເດີ. ໂອເຄ, ມື້ນີ້ກະເປັນມື້ສຸດທ້າຍຂອງເດືອນ ວັນທີ 30. ກໍຫວັງວ່າທຸກຄົນເນາະ ຈະມີກຳໄລທັງໝົດເນາະ ຫຼືວ່າໃຜຕິດລົບບໍ່ ຫຼືວ່າຈັ່ງໃດ ກໍລອງຄອມເມັນກັນມາໄດ້ທຸກຄົນ. ເຖິງວ່າຊິໄດ້ກຳໄລໜ້ອຍ ຢ່າງໜ້ອຍເຮົາກໍບວກ ມັນຈະເປັນການດີເນາະ. ຢ້ຳວ່າການລົງທຶນທຸກຄົນມີຄວາມສ່ຽງ.